ປຽບທຽບ HK ລະບົບເກົ່າ ແລະ ລະບົບໃໝ່ຕ່າງກັນແນວໃດ? ຢ່າງທີ່ຫຼາຍໆຄົນຮູ້ກັນຢູ່ແລ້ວວ່າ ປີນີ້ມາເນາະ ເຂົາເຈົ້າມີການປ່ຽນລະບົບໃໝ່ເປັນ 3.0 ລຽບຮ້ອຍແລ້ວ. ຕອນນີ້ກໍມີປຶ້ມແບບຮຽນລະດັບ 1 2 3 ມາລຽບຮ້ອຍແລ້ວ, ແຕ່ວ່າລະດັບ 4 ຍັງບໍ່ທັນມີເທື່ອ. ຄວາມແຕກຕ່າງຂໍ້ທີໜຶ່ງກໍຄືຄວາມຍາກເນາະ, ລະບົບໃໝ່ນະ ມັນຈະຍາກກວ່າລະບົບເກົ່າຂຶ້ນມາປະມານ 30% ນະ. ຄວາມແຕກຕ່າງອັນທີສອງກໍຄືຄຳສັບເນາະ, ຄຳສັບມັນຈະຫຼາຍຂຶ້ນນັ້ນເອງ. ຖ້າເຮົາສັງເກດລະບົບເກົ່ານະ ຢ່າງເຊັ່ນບົດສົນທະນາໜຶ່ງເນາະ, ມັນຈະມີຄຳສັບພຽງແຕ່ສີ່ຫ້າຄຳສັບເອງ, ແຕ່ວ່າລະບົບໃໝ່ນີ້ ຖ້າເປັນບົດສົນທະນາໜຶ່ງ ສ່ວນຫຼາຍຈະມີປະມານ 10 ຄຳສັບແລ້ວ, ຊຶ່ງມັນກໍຫຼາຍຂຶ້ນພໍສົມຄວນເລີຍ. ຂໍ້ທີສາມກໍຄືເນື້ອໃນຂອງບົດຮຽນເນາະ, ບົດໜຶ່ງນະ ເນື້ອໃນຮຽນຂ້ອນຂ້າງທີ່ຈະຫຼາຍພໍສົມຄວນເລີຍນະ, ກໍຈະມີທັງພວກໄວຍາກອນ, ວິທີໃຊ້ຕ່າງໆ ທີ່ມັນລະອຽດຂຶ້ນ ແລ້ວກໍມັນແບບໜ້າສົນໃຈຫຼາຍຂຶ້ນເລີຍ. ຈະເອົາເນື້ອໃນມາໃຫ້ທຸກຄົນເບິ່ງບາງສ່ວນເນາະ, ຢ່າງເຊັ່ນບົດສົນທະນາໂຕນີ້ແມ່ນບໍ່? ທຸກຄົນສັງເກດວ່າເຂົາເຈົ້າຈະເວົ້າວ່າ 小胡 ແລ້ວເຂົາກໍຈະມີອະທິບາຍນຳວ່າເປັນຫຍັງຈະເອີ້ນ 小胡, ເອົາຄຳວ່າ 小 ມາໃສ່ກັບນາມສະກຸນແມ່ນບໍ່? ເປັນຫຍັງເຮົາຈຶ່ງໃສ່ແບບນີ້? ເຂົາເຈົ້າກໍຈະມີບອກທັນທີ. ຄວາມແຕກຕ່າງອັນທີສີ່ກໍຄືປັບປ່ຽນໃຫ້ມັນເຂົ້າກັບຍຸກສະໄໝປັດຈຸບັນຫຼາຍຂຶ້ນເນາະ. ທຸກຄົນສັງເກດວ່າໃນປຶ້ມ HK ລະບົບໃໝ່ນີ້ນະ ມັນຈະມີ AI ເຂົ້າມານຳ ແລ້ວກໍຈະມີກ່ຽວກັບຄຳເວົ້າຄຳວ່າທີ່ມັນມີຄວາມທັນສະໄໝຫຼາຍຂຶ້ນ. ດຽວຈະຍົກຕົວຢ່າງໃຫ້ຟັງນະ, ຢ່າງເຊັ່ນບົດສົນທະນາໂຕນີ້ ເຂົາເຈົ້າຈະເວົ້າວ່າ 手机号码 ແມ່ນບໍ່? ແຕ່ທີ່ເຮົາຮຽນມາໃນລະບົບເກົ່ານະ ເຂົາເຈົ້າຈະວ່າ 电话号码. ຄວາມຈິງສອງຄຳນີ້ໃຊ້ຕົວໃດກໍໄດ້, ແຕ່ວ່າເປັນຫຍັງເຂົາເຈົ້າຈຶ່ງປ່ຽນມາໃຊ້ 手机号码? ເພາະວ່າ 手机 ຄືໂທລະສັບມືຖື. ສັງເກດວ່າປັດຈຸບັນນີ້ເຮົາໃຊ້ໂທລະສັບມືຖືຂ້ອນຂ້າງຫຼາຍເນາະ, ແຕ່ວ່າສະໄໝກ່ອນຈະມີແບບໂທລະສັບຕັ້ງໂຕະແດ່. ສະນັ້ນແລ້ວ 电话 ນະ ຈະອອກແນວໂທລະສັບຕັ້ງໂຕະຫຼາຍກວ່າ, ແຕ່ວ່າ 手机 ຈະເປັນໂທລະສັບມືຖື, ເຂົາເຈົ້າກໍເລີຍປ່ຽນມາໃຊ້ 手机号码 ຊະສ່ວນຫຼາຍ. ຕອນນີ້ຍາເປີດສອນ HK ລະບົບໃໝ່ ສະເພາະລະດັບ 1 2 ແລະ 3 ເທົ່ານັ້ນເນາະ, ສ່ວນລະດັບ 4 ຍັງສອນເປັນລະບົບເກົ່າຢູ່ເນາະ, ໂດຍຄວາມທີ່ HK 4 ຍັງບໍ່ທັນມີຂໍ້ມູນອອກມາຫຼາຍເທື່ອ. ຖ້າວ່າທຸກຄົນຮຽນນຳຍານະ ຈະໄດ້ຮຽນ PowerPoint ແບບນີ້ເລີຍເນາະ, ເພາະວ່າທຸກຂັ້ນຕອນຍາຈະກຽມ PowerPoint ແລະ ເພີ່ມຂໍ້ມູນ, ເພີ່ມຄວາມຄິດຕົວເອງເຂົ້າໄປໃນບົດຮຽນນຳ. ແນ່ນອນວ່າທຸກຄົນຈະໄດ້ຮຽນແບບສະໄຕຍາແນ່ນອນ.